ສະບາຍດີເພື່ອນໆ ມາມື້ນີ້ຊິພາມາເຮັດລາບເປັດແບບສົດໆເລີຍເນາະ. ກ່ອນອື່ນກະ ເຮົາກະຊິນຳເປັດເອົາມາຈາກຖົງເນາະ ທີ່ວ່າເຮົາສັ່ງໄວ້. ອັນນີ້ເປັດທີ່ວ່າສັ່ງໄວ້ 200 ກຳເດີເພື່ອນ. ມາແລ້ວກະຊິເອົາມາຂົ້ວເນາະ ຂົ້ວໃຫ້ມັນສຸກ. ນີ້ ເອົາລະ ເຕົາຂົ້ວເຮົາ ເຫັນບໍ່? ເຕົາຂົ້ວເຮົາຢູ່ຫັ້ນລະ ດຽວຊິເອົາໄປຂົ້ວກັນ. ກ່ອນທີ່ວ່າເຮົາຊິຂົ້ວ ເຮົາກະໃສ່ນ້ຳໃຫ້ມັນເປັນເອາະເຈາະໜ້ອຍໜຶ່ງເນາະ ເພາະວ່າຄັນບໍ່ໃສ່ນ້ຳມັນຊິເຮັດໃຫ້ມັນແຫ້ງເນາະ. ແລ້ວກະນຳມາຂົ້ວຢູ່ໝ່ອງນີ້ເນາະ ເພາະວ່າເຕົາຢູ່ໝ່ອງນີ້ເດີ ບໍ່ໄດ້ຍ້າຍເດີ. ຊິຕັ້ງກ້ອງໄວ້ຢູ່ຫັ້ນເລີຍ ອາດຈະບ້ຽວໜຶ່ງເນາະ. ນີ້ເຫັນບໍ່? ໜ້າຈະເຫັນຢູ່ເນາະ. ຂົ້ວແປັບດຽວພີ່ນ້ອງ ຂົ້ວແປັບດຽວ ຂົ້ວບໍ່ດົນ. ໃນການໃຊ້ເວລາຂົ້ວນີ້ບໍ່ຮອດ 5 ນາທີເນາະ ເພາະວ່າເຕົາແກັສມັນງ່າຍຢູ່ແລ້ວເພື່ອນ ມັນບໍ່ຄືເຕົາທີ່ວ່າດັງຟືນດັງໄຟຢູ່ບ້ານເຮົາ. ຖ້າວ່າເຮັດຢູ່ບ້ານເຮົາມັນກະຊິຫຍຸ້ງຍາກແຫຼະເນາະ ເພື່ອຊິຫາຟືນມາດັງໄຟ ກໍບໍ່ແມ່ນຂອງທຳມະດາເນາະເພື່ອນໆເນາະ. ຂໍໂທດເດີ ຖ້າວ່າມີສຽງລົບກວນ ກໍອາດຈະເປັນສຽງລົດສຽງຫຍັງເນາະ ເພາະວ່າຢູ່ໃກ້ແຄມທາງ. ອັນນີ້ເຮົາຊິເຮັດຄລິບຍາວໆໄປເລີຍເນາະເພື່ອນເນາະ. ນີ້ ຂົ້ວ ໃກ້ຊິສຸກແລ້ວເພື່ອນ ແປັບດຽວ ປະມານ 2 ນາທີ 2 ນາທີກໍສຸກ. ຂົ້ວເປັດນີ້ບໍ່ຈຳເປັນຊິຂົ້ວດົນເນາະ ເພາະວ່າເນື້ອມັນຊິແວບແຮງເນາະ ສ່ຳນີ້ກໍໄດ້ລະ. ແຕ່ວ່າຕ້ອງເຮັດໃຫ້ມັນສຸກ 100% ເນາະ. ມັນຊິມີນ້ຳອອກມາ ເຮົາກໍເຫັນນ້ຳອອກໃຫ້ມັນເບິດ ເຫັນອອກໃຫ້ເບິດໂລດ. ມັນບໍ່ຄືລາບໝູເດ້ ຖ້າວ່າລາບໝູເຮົາຊິຈົ່ງນ້ຳໄວ້ໃຫ້ມັນເປັນເອາະເຈາະເນາະ ແຕ່ວ່າບາງຄົນກໍມັກນ້ຳເອາະເຈາະໜ້ອຍໜຶ່ງນີ້. ແຕ່ວ່າສຳລັບຂ້ອຍນີ້ແບບນີ້ເລີຍ. ຫຼັງຈາກນັ້ນເຮົາກໍປຸງເລີຍ ໃສ່ຊູລົດເນາະເພື່ອນເນາະ. ເພື່ອນໆອາດຊິບໍ່ເຫັນເນາະ ເພາະວ່າເຄື່ອງປຸງມັນກະຢູ່ຄົນລະບ່ອນເນາະ ເພາະວ່າຊູລົດຂ້ອຍກໍເບິດມື້ກີ້ນີ້ ໄປເອົາຢູ່ນຳຄົວສົ້ມຕຳ. ຫຼັງຈາກນັ້ນກໍຊິໃສ່ນ້ຳປາ ໃສ່ນ້ຳປາລົງພໍປະມານເນາະເພື່ອນເນາະ ນ້ຳປາ ແລ້ວກໍພິກປົ່ນ ປະມານນີ້ ພິກປົ່ນ ແລ້ວກໍເຂົ້າຂົ້ວ ປະມານນີ້. ເຂົ້າຂົ້ວນີ້ຂົ້ວເອງເນາະເພື່ອນໆເນາະ ຂົ້ວຫອມເຂົ້າຂົ້ວ ແລ້ວກໍໃສ່ນ້ຳໝາກນາວ ນ້ຳໝາກນາວໃສ່ປະມານເຄິ່ງ